ນ້ອງໃໝ່ ຢາກໄດ້ລົດບໍ່? ຢາກໄດ້ ແຕ່ບໍ່ມີເງິນ. ຢາກໄດ້ຄຳບໍ່? ຢາກໄດ້. ຢາກໄດ້ແມ່ນບໍ່? ແຕ່ບໍ່ມີເງິນຊື້. ເອົາໄປຊື້ສະບູເອົາ. ໄປຊື້ສະບູມັນເບິດ ເປັນລົດມັນກໍຊິໄດ້ຢູ່ຫວາ. ໂອ້ ຖາມແລ້ວບໍ່ຖາມເນາະ. ເອົາ ເຂົາຊິແຈກເດ້ ເຂົາໃຫ້ຊື້ສະບູ. ເຂົາຍັງບໍ່ຂາຍເຄື່ອງ ເຂົາຊິຊື້ດຳ. ແມ່ນຊະບໍ່? ເອີຍ ຄັນໄດ້ກໍເປັນຄົນເຂົາພຸ້ນ. ເອີຍ ມາຕົວະນ້ອງໃໝ່ເຖາະ. ເວົ້າໄປທົ່ວທີບເລີຍ. ເອີຍ ຮູ້ຊະບໍ່? ບໍ່ ຮູ້ຊະບໍ່? ເອີຍ ຂີ້ບໍ່ຮູ້ ບໍ່ດັງເຂົາຫຼິ້ນໂກ້ນີ້ ກັບຫຼິ້ນໄພ້ຂາຄູ່ນີ້ລະ. ເດ້ ເຂົາຊິແຈກລົດນີ້ ກະບະລີໂວນີ້ນະ. ເອີ ນີ້ລະ ຜູ້ໃດໄດ້ດີໃຈນຳ ຄັນໄດ້ອີ່ຫຼີນະ. ແມ່ນບໍ່? ຄັນໄດ້ກໍດີໃຈນຳແມ່ນບໍ່? ເອີຍ ບັກເກັ່ງກິນນົມຮອດຫຳພຸ້ນນະ ຄັນໄດ້ຫັ້ນນະ. ເອົາ ກໍໄດ້ຢູ່ ແຕ່ວ່າ ໄດ້ ແຕ່ເຂົາຄົນເຂົາພຸ້ນ. ແມ່ນຊະບໍ່? ເອີ ເຮົານີ້ວ່າຊິໄປໄດ້. ແມ່ນບໍ່? ເຂົາເຍົາເງິນເຮົາຊື່ໆ. ໂອ້ ຫົວທັນຫົວບັກເກັ່ງນີ້ ຈະວ່າຂີ້ເຫຼົ້າລ້າໆເດ້. ເຈົ້າກໍບໍ່ຢາກຊື້ລອງເບິ່ງບໍ່ລະ ວ່າຖ້າເຈົ້າໄດ້ເດ້ຊັ້ນ. ເປັນໄປບໍ່ໄດ້. ຫື? ມີກໍບໍ່ຊື້ ເປັນໄປບໍ່ໄດ້. ແມ່ນຫວາ? ບໍ່ຕ່າງກັບຊື້ເລກ. ແມ່ນບໍ່? ບໍ່ຕົວະດອກອັນນີ້ນະ. ບັດນີ້ສະບູຂາຍແຈກລົດເປັນຄັນພຸ້ນເດ້. ກໍເຂົ້າໃຈ. ແຈກລົດລີໂວວ່າຊັ້ນ ມັນແມ່ນບໍ່? ມັນຊິແຈກອີກຫວາ? ມັນເລື່ອງແຈກມັນແຈກຢູ່ແລ້ວ ແຕ່ມັນອອກໂປຣແກຣມໃຫ້ເຂົາແລ້ວ ອອກຕົວນີ້ແລ້ວ ອອກໂປຣແກຣມໃຫ້ເຂົາ. ແມ່ນ. ແຕ່ສົມມຸດເຂົາໄດ້ ກໍຄືສົມມຸດໂຕເປັນຄົນແຈກ ເອີ ແລະອ້າຍເປັນລູກນ້ອງ ເຂົາກໍທຳທ່າເອົາໃຫ້ຜູ້ນີ້ໄດ້ ແລ້ວກໍນັ້ນ ທີແທ້ກໍເປັນຂອງເຂົາຄືເກົ່າ. ເຂົາເຍົາເງິນເນາະ ຫົວທັນຫົວບັກຂີ້ເຫຼົ້າເຖາະ. ແມ່ນຊະບໍ່? ຮູ້ບໍ່ຄືກັນລະວະ. ເອົາ ບັດຖ້າເຂົາແຈກໃຫ້ຜູ້ອື່ນໄດ້ອີ່ຫຼີ ແຕ່ວ່າຂາຍສະບູເຂົາໄດ້ ມັນກໍຊິໄດ້ທຶນລົດຫັ້ນ. ເອີ ຮະ ກໍຈັ່ງວ່າລະ ຜູ້ໃດຊິກ້າລະ. ມັນບໍ່ແມ່ນຂາຍໄດ້ກຳໄລບັກຫຼາຍ ຄ່ອຍແຈກຫວາ. ໂອ້ 3 ປີຊິໄດ້ລົດບໍ່? ແມ່ນຫວາ? ເອົາ ສະບູກ້ອນໜຶ່ງນະ ເຂົາໃຊ້ນະເປັນເດືອນ. ແມ່ນຫວາ? ເອີ. ໂອ້ ບັດນີ້ຊື້ກ່ອງໜຶ່ງແທ່ນຫົກກ້ອນນີ້ຊິເອົາ. ເອີ ມັນຈັກເດືອນຄ່ອຍຊິເບິດ. ເອີ ວ່າບັກເກັ່ງຂີ້ໂງ່ ແຕ່ວ່າເຫັນມັນກິນເຫຼົ້າ. ໂອ້ ແລ້ວພວກແຈກນີ້ມັນຕ້ອງຂາຍໄດ້ກຳໄລບັກຫຼາຍ ມັນຈຶ່ງແຈກແມ່ນບໍ່? ໂອ້ຍ ຄັນໄດ້ ກຳນົດພຸ້ນກ່ອນ ມັນກໍໄດ້ກຳນົດທຶນເຂົາແລ້ວລຽບຮ້ອຍ ໄດ້ກໍບໍ່ຄົນອື່ນໄດ້ດອກ ຄົນເຂົາຫັ້ນລະ. ແມ່ນຊະບໍ່? ເອີ ເຂົາກໍເອົາໃຫ້ຄົນເຂົາລະເນາະ. ເວົ້າໄປລະ. ບໍ່ເວົ້າຈັ່ງໃດ ຕັ້ງແມ່ນຄັກລະ ແບບດຽວກັບຊື້ເລກຫັ້ນລະ. ເອີ ໂອ້ຍ ທັນແມ່ ເຫັນວ່າມັນຂີ້ເຫຼົ້າ ຫົວດີກໍຕາຍຢູ່ບັກບ້ານີ້. ໂອ້ ແມ່ນຫວາ? ເອີ ໃຜຊິ ແຕ່ວ່າພວກອັນຊື້ວ່າຕອນເອົາຄຳໃສ່ອັນ ພວກບໍ່ໄດ້ຄຳກໍຫຼາຍເດ້. ກໍໄດ້. ພວກບໍ່ໄດ້ກໍມີ ບັກຫຼາຍພຸ້ນ. ແຕ່ມັນກາຍທຶນແລ້ວ ສົມມຸດເຈົ້າວ່າບາດໜຶ່ງຈັ່ງຊີ້ເນາະ. ເອີ ກໍບັດເຂົາໄດ້ມັນຫຼາຍກວ່າບາດແລ້ວ. ແມ່ນບໍ່? ໂອ້ຍ ມັນເກີນກຳນົດແລ້ວ. ໂອ້ ຄົນຊື້ບັກຫຼາຍເນາະ. ໂອ້ ຄົນຫຸ້ມຊື້ ຫຸ້ມຊື້. ເອີ ເຂົາເອົາຄຳມາລໍ້ ເອົາລົດມາລໍ້ແມ່ນບໍ່? ລົດອີກໜ້ອຍຊິໄດ້ ມີແຕ່ຄົນເຂົາຫັ້ນລະ. ໂອ້ ຕົວະຄົນອື່ນຕົວະ ລົດບໍ່ຕັ້ງຂາຍເລກນີ້ລະ. ຕົວະຄົນອື່ນຕົວະ ຢ່າມາຕົວະແຕ່ບັກຂີ້ເຫຼົ້ານີ້. ເອີ ໂອ້ ກິນເຫຼົ້າ ແຕ່ວ່າເຈົ້ານີ້ຫົວການຄ້າ ພວກພໍ່ຄ້ານີ້ບໍ່ທັນເຈົ້າແມ່ນບໍ່ນີ້? ໂອ້ ຂະໜາດວ່າກິນເຫຼົ້ານີ້ຍັງບໍ່ໃຫ້ຄົນຕົວະເນາະເຈົ້າເນາະ. ວ້າ ສະຫຼາດເວີຍ. ເອົາ ແລ້ວມັນມີພວກອັນໄດ້ອັນ ເຂົາເອົາມາອັນເຮັດຣີບອກຣີວິວວ່າ ໂອ້ຍ ແຕກລະ ແຕກລະ ເງິນເທົ່ານັ້ນເທົ່ານີ້ນະ. ມັນເປັນຈັ່ງໃດ? ມັນບໍ່ສ່ວນຫຼາຍ ມັນເລື່ອງແຕກ ມັນແຕກຢູ່. ເອີ ເອົາມາຣີວິວໂຊວ່າໄດ້ເທົ່ານັ້ນເທົ່ານີ້. ເອີ ແລ້ວປະກາດ ໃຫ້ຄົນຮູ້ວ່າຊັ້ນ ໃຫ້ຄົນຮູ້ວ່າມັນ ເອີ ວ່າເພິ່ນໄດ້ແຕ່ງແທ້ເບິດບັກຫຼາຍເດ້ນະ. ທີ່ແທ້ໝວດໄປເຮັດຊື້ນັ້ນແຫຼະ ໝວດໄປແລ້ວມັນເບິດອະ ໝວດຊື້ແລ້ວມັນເບິດອະ. ແມ່ນບໍ່? ເອີ. ໂອ້ ເຂົາບໍ່ໄດ້ທຶນ ເຂົາຊິໄປເຮັດຊະບໍ? ບ້າວ່າລົດເປັນຄັນ ອັນໃດຄືກັນ ເນາະ. ເອີ ຄຳເປັນບາດກໍບໍ່ມ່ວນຖືກໆ. ເນາະ. ເອີ ເຂົາກໍບໍ່ຄົນໂງ່ຈັກຄົນດອກ. ເຫັນວ່າບັກເຄັ່ງຂີ້ເຫຼົ້າ. ແລ້ວພວກຊື້ນີ້ໂງ່ຫຼືບໍ່ໂງ່ນີ້? ຂີ້ໂງ່ຫັ້ນຕົວະ. ເອີ ວ່າແຕ່ໂຕຊິໄດ້ ວ່າແຕ່ຊິໄດ້ແມ່ນບໍ່? ເອີ ປານຊື້ເລກຫັ້ນແຫຼະ ຍາມໃດກໍວ່າຊິຖືກ ຊິຖືກ ບໍ່ຖືກຈັກເທື່ອ. ເອີ ເອີ ຈ້າ ກໍນ້ອງໃໝ່ຊ້ຳ ນ້ອງໃໝ່ຍັງຊື້ແຕ່ເຫຼົ້າກິນເນາະ. ເອີ ໂອ້ ສະຫຼາດເວີຍນ້ອງໃໝ່ນີ້ ບໍ່ແມ່ນທຳມະດາເວີຍ. ໂອ້ຍ ຢ່າຊິວ່າເຄັ່ງຂີ້ເຫຼົ້າເດ້ ຫົວອັນພັນມັນກໍເຖາະ. ເອີ ເຮັດກ່ອງຊອກກ່ອງຊຸງລາຄາຖືກໆ ເອົາເງິນໃສ່ບໍ່ຮອດ 100 ກ່ອງ 400-500 ກ່ອງຊັ້ນຕິເບາະ ຄົນຊື້ບັດນີ້ເປັນຈັກກີ່ພັນບັດນີ້ເນາະ. ບັດນີ້ເອົາ ສົມມຸດເຂົ້າໄປນີ້ 1000 ຄົນນີ້ ມັນຕ້ອງມີນີ້ 700 ນີ້. ເອີ ຊື້ສັກ 700 ຄົນນີ້ ມັນພໍລາຄາລະ ມັນໄດ້ລາຄາເຂົາແລ້ວແມ່ນບໍ່? ມັນໄດ້ລາຄາເຂົາແລ້ວ. ບາດນີ້ຄົນເຂົ້າໄປເດ້ ບາດນີ້ປຶບ ຄົນເຂົາເອງເຂົາຫັ້ນລະ ຖືກປັບ ມັນດີໃຈແຕ່ລະບາດລະ ຄົນເຂົາ. ເອີ ເອີ ເຈົ້າ ນ້ອງໃໝ່ຊ້ຳ ບໍ່ຄືຊື້ເລກ ຊື້ເລກຍັງໄຄກວ່າໜ້ອຍໜຶ່ງ. ເອີ ຊື້ເລກຍັງໄຄເດ້ ດວງໃຜດວງມັນນະ. ເອີ ແມ່ນຫວາ? ໂອ້ ຊິວ່າບັກເຄັ່ງຂີ້ເຫຼົ້າ ເຂົາຄືວ່າໄດ້ຢູ່ແຂວງນັ້ນແຂວງນີ້ເຂົາວ່າ. ເອີຍ ກໍຄົນເຂົາເນາະ. ແມ່ນຊະບໍ່? ເຂົາກໍເວົ້າໄປຊັ້ນລະ. ບໍ່ວ່າ ໂອ້ ກໍພວກໄດ້ກໍໄດ້ຢູ່ຕິ. ບໍ່ ໜ້ອຍ ໜ້ອຍ ໜ້ອຍອີ່ຫຼີບໍ່ຊິໄດ້ ໜ້ອຍຊິໄດ້ອີ່ຫຼີ. ເອີ ເອົາຊະ ເອົາ ບໍ່ ຖ້າວ່າຢູ່ ເວົ້າທົ່ວນະຄອນຫຼວງນີ້ຊະ. ເອົາຈັກພັນຄົນນີ້ ເອົາ ຈະໄປຊື້ໄປ. ຄັນໄດ້ຊະລະ ຄັນໄດ້ງຶດຕາຍ ບັດຄົນເຂົາມາຊື້ແປັບດຽວ ຮຽບຮ້ອຍ. ໂອ້ ຟ້ອນແຍ່ງໆພຸ້ນ ໄປຕົວະຄົນອື່ນພຸ້ນ ຢ່າມາຕົວະບັກນີ້. ເອີ ຢ່າວ່າມັນຂີ້ເຫຼົ້າລ້າເດ້. ໂອ້ ສະຫຼາດເດ້ເນາະ. ໂອ້ ຫົວທັນຫົວເນາະ. ແມ່ນບໍ່? ພວກພໍ່ຄ້ານີ້ຕົວະ ບໍ່ຕົວະກິນເຈົ້າບໍ່ໄດ້ເນາະ ຄັນຊິເວົ້າເນາະ. ແມ່ນບໍ່? ຄັນແບບ ຄັນແບບປະສັດປິງໂກ້ນີ້ຊິແມ່ນ ເອີ ແບບປະສັດລູກດອກປຸບເປົ້ານີ້ ຊິແມ່ນ ຈະແມ່ນແລ້ວຈະກິນໂລດ. ເອີ ບໍ່ແມ່ນແລ້ວກໍຈົບ. ອັນນັ້ນໃຊ້ສີມືເນາະ. ເອີ ອັນນັ້ນໃຊ້ສີມືເອົາ ອັນນັ້ນນະ. ເອີ ບັດນີ້ອັນ ຊື້ອັນມາແລ້ວວ່າບໍ່ໄດ້ຈັກເທື່ອ ອັນໂອກາດເທື່ອໜ້າຊິເປັນຂອງທ່ານ ຂອງທ່ານຢູ່ຕະຫຼອດເນາະ. ເອີ ຍາມໃດກໍຊິເປັນ ຍາມໃດກໍຊິເປັນ ແບບດຽວກັບຊື້ເລກກັນລະ. ບໍ່ເປັນຈັກເທື່ອແມ່ນບໍ່? ບໍ່ເປັນຈັກເທື່ອ. ບັດຄົນເຂົາມາຊື້ແປັບດຽວ ເອົ້າ ໄປແລ້ວ. ໄດ້ແລ້ວແມ່ນບໍ່? ເອີ ເອົາໄປລະ ຂີ່ດີລະ ຟ້ອນໂຊລະ. ແທ້ກໍຂອງເຂົາຄືເກົ່າຫັ້ນລະ. ເອີ ເຂົາຍັງເອົາຊະນະເອົາເງິນຊື່ໆ. ແມ່ນຫວາ? ເອີ ມັນຕ່າງກັບອ້າຍໄປຂາຍຖ່ານລະ ຖ່ານບໍ່ກ້າກໍບໍ່ກ້າຈັ່ງຊີ້ນະ. ເອີ ມື້ໜ້າມາ ແມ່ນຫວາ ຂ້ອຍປ່ຽນໃຫ້ຄືນ. ເອີ ເພິ່ນວ່າຊິ ຄັນວ່າເຂົາບໍ່ກ້ານະ ເພິ່ນວ່າຊິຊວນເຈົ້າໄປຊື້ລອງເບິ່ງນີ້ນະ. ໂອ້ຍ ບໍ່ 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 ຫ້າມເດັດຂາດ. ແຕ່ບໍ່ຮູ້ວ່າລາຄາມັນກ້ອນເທົ່າໃດ ໄດ້ຍິນວ່າກ້ອນໜຶ່ງແພງ ແພງກວ່າສະບູທຳມະດາເດ້. ກໍເຂົ້າໃຈ ເຂົາເຮັດເອົາເງິນເນາະ ເຂົາເຮັດເອົາເງິນ ເຂົາເຍົາໂຄສະນາ. ແບບຄືອ້າຍໄປຂາຍຖ່ານນີ້ ຖ່ານບໍ່ກ້າກໍວ່າກ້າ ເອີ ກ້າບໍ່ກ້າບໍ່ຮູ້ ແຕ່ວ່າມັນກໍຍັງໄດ້ດັງໄດ້ໃຊ້ເດ້ເນາະ. ເອີ ມັນຍັງໄດ້ດັງໄດ້ໃຊ້ອັນນີ້ນະ ສົມລາຄາເດ້ເນາະ. ເອີ ອັນນີ້ເຮົາໄປຊື້ ຖ້າຖິ້ມເງິນໃຫ້ເຂົາລ້າໆ. ເອົາມາຮຸກສະບູທຳມະດານີ້ກໍໄດ້ແລ້ວແມ່ນບໍ່? ວ່າໄປຊື້ສະບູການົກແກ້ວນີ້ ກ້ອນເທົ່າໃດ? 5,000 ກີບ ໃຊ້ໄດ້ ເປັນເດືອນ. ເຫັນວ່າມັນກິນເຫຼົ້າ ມັນບໍ່ໄດ້ໂງ່ເດ້ບັກບ້ານີ້ ປິ່ນໜ້າບໍ່ພີ່ນະ ບໍ່ໄດ້ໂງ່ເດ້ບັກບ້ານີ້. ແມ່ນຫວາ? ວ່າມັນຂີ້ເຫຼົ້າລ້າໆເດ້. ບໍ່ ແຕ່ຮ້ານອັນຫຍັງເກາະ ຮ້ານຂາຍຄຳເຂົາເຈົ້າຍັງແຈກແຕ່ຈອກແຕ່ຫຍັງຈັ່ງຊີ້ເນາະ. ອັນນີ້ລົດເປັນຄັນ. ເອີ ຮ້ານຂາຍລົດເຂົາຍັງບໍ່ແຈກລົດເວີຍ. ໂອ້ ແຈກແຕ່ຄັນຮົ່ມ ແຈກແຕ່ເສື້ອກັນໜາວ. ເບິດຢ່າງກໍມີແຕ່ເສື້ອ ເອີ ແລ້ວກໍຄັນຮົ່ມ ເອີ ເບິດຢ່າງກໍສະບູຫົກກ້ອນ ກ້ອນນ້ອຍໆຫັ້ນ. ເວົ້າຫຼາຍໆ. ເອົາ ໂອ້ຍ ທັນຫົວບັກຂີ້ເຫຼົ້າເຖາະ. ໂອ້ ແຕ່ວ່າພວກຂາຍນີ້ລວຍ ພວກຊື້ນີ້ທຸກ ແມ່ນຫວາ? ພວກຂາຍຈົນບັກລວຍແລ້ວເນາະ ເອົາຄຳ ເອີ ມາໃສ່ໂຊຢູ່ເນາະ. ຄັນຊັ້ນເຂົາກໍບໍ່ກ້າຕັ້ງຮ້ານແລ້ວເວີຍ ຄັນເຂົາບໍ່ມີການຄ້າ. ເອີ ບໍ່ຕ່າງຫຍັງຄືກັບໂຕດຽວ. ເຮັດຫຍັງນີ້ບໍ່ລົງທຶນ ບໍ່ມີຫົວການຄິດໄລ່ນະ. ເຊີນ ແມ່ນບໍ່? ເອົາ ສົມມຸດນີ້ຄືຮ້ານ ສົມມຸດຊື່ໆເດ້ນີ້. ອັນນີ້ຮ້ານໂຕກໍເຊົ່າ ຄ່າໄຟກໍເສຍ ລູກນ້ອງ ລູກນ້ອງອີກ ບາດນີ້ ໂຕະຕັ່ງຂອງເຮົາອີກ ເປັດແບ້ຊື້ມາອີກ ຈ້າງເຂົາຂ້າອີກ ຄິດໄລ່ຄັກໆແມ້ ເຫັນວ່າ ໂອ້ ກິນເຫຼົ້າ ສະໝອງດີຢູ່ດີ ແມ່ນວ່າ ແຕ່ວ່າອັນນີ້ຂາຍ ອັນນີ້ມັນກໍຍັງໄຄກວ່ານັ້ນເດ້ ອັນການຄ້າການຂາຍມັນບໍ່ມີບັນຫາຕົວນີ້ນະ ແຕ່ພວກຊື້ອັນນີ້ມັນຍັງໄດ້ກິນໄດ້ອີ່ມໄດ້ເມົາໄດ້ມ່ວນເນາະ ເບຍເຂົາກໍຊື້ກິນ ເຂົາຢາກເມົາກໍເມົາ ຊື້ອ່ານຊິເອົາລົດເອົາ ຄຳໄປ ເຊີນ ມີແຕ່ເຂົາເຍົາເອົາເງິນນີ້ແຫຼະ ແມ່ນບໍ່? ໃຜມັນບັກເຄັງກໍຂຽວມາຊື້ຫຼາຍໆ ໄປຂາຍດິນມູນມານະ ປ້າທີ່ເວົ້າບໍ່ຄືໝູ່ເດ້ ແມ່ນບໍ່? ໂອ້ ວ່າແຕ່ຊິໄດ້ ວ່າແຕ່ຊິໄດ້ ໂອ້ຍ ຄົນເບິດໂຕກໍຍ້ອນຈັ່ງຊີ້ລະ ເທື່ອບໍ່ມີມາຄັກໆ ກໍໄປຢືມໄປກູ້ ວ່າແຕ່ຊິໄດ້ແມ່ນບໍ່? ວ່າແຕ່ຊິໄດ້ ໄປຢືມໄປກູ້ມາ ເອົາໄປມາໄຮ່ນາຜາທາງກໍຈົນບໍ່ມີ ຈົນຊື້ເຂົ້າໂລກິນ ພວກອັນນັ້ນເຂົາລະຂາຍ ເຂົາຈົນລວຍ ໂອ້ຍ ໄປເບິ່ງເຮືອນເຂົານະ ປານພະລາຊະວັງ ແມ່ນບໍ່? ໃສ່ຄຳເສັ້ນບັກໃຫຍ່ ຊື້ລົດບັກງາມໆ ແມ່ນບໍ່? ແຕ່ເຂົາຊິຂີ່ຫຍັງກໍບັກກາດາວສ່ວນອີກນະ ໂອ້ຍ ຕົວະແມ່ ເຫັນວ່າບັກເຄັງຂີ້ເຫຼົ້າ ໝໍມັນດີຄືຊິຕາຍຕິ ເຮັດການຄ້າໃຫ້ຊິເປັນລູກທຶນ ແມ່ນບໍ່? ຂາຍເອົາກຳໄລບໍ່ວ່າດອກ ອັນນີ້ເອົາຄຳເອົາລົດມາລໍ້ໃຫ້ຄົນຊື້ບັກຫຼາຍເນາະ ເອົາ ເຂົາກັນນັ້ນແຫຼະ ໂປຣແກຣມມັນນະ ແມ່ນບໍ່? ໃຜກໍຢາກໄດ້ ຢາກໄດ້ກໍຫຸ້ມຊື້ຊັ້ນຕົວະບາດນີ້ ໂອ້ ຈັ່ງໃດກໍ ແຕ່ວ່າພວກຊື້ນີ້ມີແຕ່ພວກອັນ ຂີ້ໂງ່ ບັກເຄັງເວົ້າບໍ່ຄືໝູ່ ໂງ່ ໂງ່ແມ່ນບໍ່? ໂງ່ ບັກເຄັງກໍໂງ່ຢູ່ ແຕ່ວ່າສະໝອງມັນນີ້ມັນໄວກວ່າຫັ້ນ ບໍ່ໂງ່ແບບນີ້ເນາະ ບໍ່ໂງ່ຊິໄປເສຍເງິນ ເສຍເງິນລ້ານີ້ແມ່ນບໍ່? ໂອ້ ມີໂປຣແກຣມຕົວນີ້ ບໍ່ວ່າຢູ່ໃສກໍຈະໄປຖາມ ໄປ ເຈົ້າເວົ້າຈັ່ງຊີ້ນີ້ ບັດຫານີ້ຄັນເຂົາເຫັນໃຄເຫັນຫຍັງເຈົ້າລົງໄປນີ້ວ່າ ຄັນເຂົາຊິບໍ່ມາຕີເຈົ້າວ່າລະ? ໂອ້ຍ ກ້າຊະບໍ? ຮະ? ກ້າຊະບໍ? ເຫັນວ່າມັນເປັນຈັ່ງຊີ້ ກ້າຊະບໍ? ກ້າມາບໍ່ຊິວ່າ? ເຂົາບໍ່ໄດ້ໃຫ້ ຄັນອອກໄດ້ເງິນຕາຍ ແມ່ນວ່າ? ໂອ້ ຄົນມັນກໍມີກັນເນາະ ໂອ້ ໄປທ່າເຮືອນີ້ກໍໄດ້ນະ ອ້າວ ຊັ້ນເລີຍວ່າ ໂຫດເນາະເຈົ້າເນາະ ທ່າເຮືອໄປຫາບົວບັກລຸນ ບົວບັກໄຂ່ ບັກໃດນີ້ ບົວບັກກູ ຍົກດຸແທ້ວ່າ ມັນໜາວອະ ກໍມັນໜາວ ຕົວເຂົາສັ່ນບວກໆ ລົມແທ້ລົມວ່າ ກໍມັນລົມແຫຼະ ມັນໜາວຢູ່ ກີ້ຢູ່ ຊວນຂຶ້ນມາພີ້